ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ມາຫາລຸງອາດເຊັ່ນເກົ່າເຊັ່ນເຄີຍ ມາໃນຊ່ວງຕອນແລງໆ ພໍ່ແມ່ພີ່ນ້ອງ ຕອນບ່າຍ ຝົນຕົກເບິດມື້ ຕົກບ່າຍມາໄຄແດ່ ອາກາດຍັງວ່າພາຍຸຊ່ວງນີ້ ພໍ່ແມ່ພີ່ນ້ອງ. ໄປ ເປັນຈັ່ງໃດກະຝາກເປັນກຳລັງໃຈໃຫ້ ຝາກເປັນກຳລັງໃຈໃຫ້ແດ່. ສະບາຍດີລຸງອາດ ເຮັດຫຍັງຢູ່ນໍ? ສະບາຍດີຢູ່. ໂດຍ ເຮັດຫຍັງຢູ່ນໍແມ່ນໍ? ລຸງເດີ ສະບາຍດີ ໂດຍ ເດີ ຊື້ໝາກກ້ວຍມາຝາກເດີ ໃຈເດີ ບຳລຸງ. ໂອ້ ຈະເຮັດກິນບໍ່? ແລ່ໝູນີ້ນະ ບໍ່ ນ້ອງຊິປີ້ງໝູ ແລ່ໝູ ປີ້ງໝູ. ປີ້ງໝູ ອາຫານປີ້ງ ຄັກໆ. ໜຶ້ງຫຍັງນີ້? ໜຶ້ງໜໍ່ໄມ້. ໂອ້ ໜຶ້ງໜໍ່ໄມ້ ເປັນຕາຫອມຫຸ່ນໆເລີຍພີ່ນ້ອງ. ກໍໄດ້ໜຶ້ງໜໍ່ໄມ້ ບໍ່ເຄີຍກິນໜໍ່ໄມ້ໜຶ້ງຈັກເທື່ອ ມັນເປັນຈັ່ງໃດ? ໜຶ້ງແລ້ວເພິ່ນຊິໝົກ. ໂອ້ ໜຶ້ງແລ້ວໝົກເນາະ. ໂດຍ ກ່ອນຊິໝົກກໍຕ້ອງໜຶ້ງກ່ອນ. ໜຶ້ງກ່ອນ ໜຶ້ງກ່ອນ ແລ້ວກໍບີບນ້ຳມັນອອກ ບີບນ້ຳມັນອອກ ແລ້ວກໍຕຳເຂົ້າເບືອ. ຕຳເຂົ້າເບືອ ແລ້ວກໍຕຳໃສ່ເຂົ້າເບືອໜໍ່ໄມ້. ໂດຍ ຕຳໃຫ້ມັນໝຸ່ນໆ ແລ້ວກໍເອົານ້ຳປາແດກ ເອົາໝາກເຜັດທີ່ສັງໃສ່ ຄືເຮົາແກງ ເຄື່ອງປຸງໃສ່ເນາະ. ແລ້ວກໍເຄື່ອງປຸງໃສ່ຄົບຊຸດ ແລ້ວກໍຫໍ່ບາດນີ້. ໂດຍ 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 ດີ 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 ເປັນຕາໜ້າທານມາກ. ລຸງອາດຈະເຮັດວຽກເລີຍ. ມາຕອນຝົນບໍ່ຕົກກໍມັນ ເຊົ້ານີ້ຊິມາ ໂອ້ ຝົນ ຢ້ານວ່າເພິ່ນຢາກປີ້ງໝູນະ. ຫາເພິ່ນຢາກປີ້ງໝູເນາະ. ຄັນຊື້ໂຕປີ້ງແລ້ວມັນເປັນໝູ ອັນນ່າ ໝູ ໝູມັນບໍ່? ເຂົາເຈົ້າໃສ່ຮໍໂມນຫັ້ນເດ້ລູກ. ໂອ້ ເພາະເພື່ອຊິມາແຕ່ຫວຽດນາມ ມາແຕ່ອີ່ຫຍັງແຫຼະ ເຂົາຊື້. ໂອ້ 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 ປີ້ງເອົາ. ຈັກວ່າແມ່ນເດ້ຊັ້ນ ໂຕເຂົາປີ້ງແລ້ວກໍຄືວ່າມັນ. ແມ່ນໄດ໋ ລູກເອີຍ ແມ່ນ ມັນແຊບ ແຕ່ສຳລັບລູກນີ້ກໍແຊບເດ້ ເຂົາມາ ແຕ່ວ່າ 10,000 ມັນໄດ້ໜ້ອຍ ນີ້ຄືເຮົາເຫັນເນາະ. ໂດຍ ປີ້ງໜ້ອຍໆ 10,000 ຫາແລ້ວລະບໍ່ວຽກ? ແລ້ວ ແລ້ວ ແລ້ວ. ມາຖາມອາການເຈັບໄຂ້ໄດ້ປ່ວຍນີ້ແຫຼະພີ່ນ້ອງ. ເຈັບໄຂ້ໄດ້ ເປັນຈັ່ງໃດ? ຫັນໜ້າໄປທາງໃດ? ຫັນໜ້າທາງນີ້ກໍໄດ້. ແຈ້ງຢູ່ເດ້ພີ່ນ້ອງເອີຍ ແຈ້ງຢູ່ເດ້. ອາກາດມັນ ແຕ່ຕາເວັນມັນລົງທາງພຸ້ນແລ້ວແຫຼະ ເນາະ. ຄັນຫັນໜ້າໄປພຸ້ນຊິແຈ້ງກວ່າ. ມາຊັ້ນ. ພໍ່ແມ່ພີ່ນ້ອງເອີຍ ໂອ້ ບ່າວນົງກໍມາຄ່ຳໆ ຕອນຄ່ຳ ແລ້ວກໍເລີຍໄດ້ໂອກາດມາຫາ ມາໃນເມືອງກໍເລີຍມາພີ້. ບໍ່ໄດ້ມາສອງມື້ນະບໍ່ນ້ອງ? ສອງມື້ບໍ່ ຂ້ອຍບໍ່ໄດ້ມາ ສອງມື້ ມື້ທີສອງແລ້ວ ມື້ທີສອງແລ້ວ. ເອົ້າ ຈັ່ງໃດກໍທັກທາຍສະບາຍດີອີກເທື່ອໜຶ່ງ. ໂດຍ ທັກທາຍສະບາຍດີອີກເທື່ອໜຶ່ງເດີພີ່ນ້ອງ ທຸກຄົນ. ກໍມື້ນີ້ມາຫາລຸງອາດຕອນເກືອບຊິບ່າຍສອງແລ້ວ. ໂດຍ ເຮົາກໍໄດ້ອອກຈາກເຮືອນ ຝົນຕົກ ແຮງຝົນຕົກ ສັນຍານແຮງບໍ່ມີ. ຫຼັງຈາກທີ່ມາໃນເມືອງກໍໄຄແດ່ມີສັນຍານ. ຄິດວ່າໜ້າຈະຕົກອີກຫຼາຍມື້. ວຽກງານການສ້າງວາງແຜນໄວ້ກໍໂຈະໄວ້ກ່ອນ. ລົງແຕ່ນາຊ່ວງນີ້ຂ້ອຍກໍໄປນອນເຝົ້າແຕ່ນາ. ເອົ້າ ບັນຍາກາດມັນກໍຄືວ່າໄດ້ນີ້ ຢູ່ນາສະບາຍ. ເປັນຈັ່ງໃດອາການເຈົ້າ? ໂດຍ ກໍຖືວ່າດີຂຶ້ນແລ້ວ. ດີຂຶ້ນຫຼາຍເນາະ. ໂດຍ ຕາມສາຍຕາບ່າວນົງເບິ່ງເດ້ ແຕ່ວ່າ ກໍໄຄແດ່ຫຼາຍກວ່າເກົ່າ. ໂດຍ ຈົນໄດ້ເຮັດນັ້ນເຮັດນີ້ໄດ້ເນາະ. ໂດຍ ເຫັນເພິ່ນເຮັດຢູ່ຄົວກິນກໍຄືວ່າເຮັດເອງໄດ້ເບິດເລີຍບາດ. ຄິດວ່າໂຕໃດຄິດວ່າຍັງຊິເຮັດບໍ່ໄດ້? ກໍຍັງບໍ່ຮູ້ນະ. ມີແຕ່ອັນຍົກໜັກຫັ້ນນະເນາະ. ໂດຍ ເຮັດບໍ່ໄດ້. ໄປພີ່ນ້ອງ ອັນນີ້ກໍເລີຍມາຫາເພິ່ນ ໄຄແນ່ແລ້ວເພິ່ນວ່າ. ໂຕ ບໍ່ໄດ້ມາສອງມື້ເອງ ພີ່ນ້ອງ ບໍ່ໄດ້ມາສອງມື້. ບ່າວນົງກໍ ຄັນຝົນຕົກແຮງນີ້ກໍຊິບໍ່ຄ່ອຍໄດ້ອອກຈາກເຮືອນດອກ. ລົງນາຢ່າງດຽວ. ເຮັດນາແລ້ວມັນສະອອນ ກໍມັນຄົນເຮັດນາເນາະ ອາຊີບຊາວນາມັນກະ ເມື່ອເຫັນຜົນຜະລິດຂອງຕົວເອງ ງາມຫຼືບໍ່ງາມກະ ກໍຄືວ່າມີແຮງຜັກດັນໃນການ ຢາກເຮັດ. ຫວ່ານເອົາເບິດເລີຍບໍ່ນ້ອງ? ຫວ່ານເອົາ. ຫວ່ານເບິດເລີຍບໍ່? ຫວ່ານເບິດເລີຍ. ເປັນທົ່ງເລີຍ. ແມ່ນ ຫົກໄຮ່ ຫົກໄຮ່ ໄຮ່ຈັກແມັດ? ໄຮ່ລະກະເກືອບ 30 ໄຮ່ລະ 30 ແມັດ 30 ແມັດ ແລ້ວແບບຕົງເລີຍ ຍາວເລີຍ 30 ສ່ຳກັນເບິດ. ໂດຍ. ເພາະວ່າມັນເປັນ ພໍ່ເພິ່ນວາງໄວ້ຕັ້ງແຕ່ສະໄໝເພິ່ນຍັງໜຸ່ມແຫຼະ. ການປັນດິນນີ້ຕ້ອງປັນໃຫ້ພຽງກັນ ຈະໄດ້ລູກຜິດກັນ ເພິ່ນກໍຄິດໄວ້ເລີຍແຫຼະ. ກໍເລີຍແບບເຮັດຮ່ອງສ່ຳກັນເບິດ ບໍ່ກວ້າງບໍ່ໃຫຍ່ບໍ່ນ້ອຍ ຂອງອ້າຍກໍສ່ຳກັນເດ. ໂດຍ. ຈັກຄົນ? ແຕ່ຢູ່ປັນກັນນະສາມຄົນ ຂ້ອຍ ອ້າຍ ແລ້ວກະອ້າຍອີກ ເອື້ອຍເອົາອີກຂ້າງໜຶ່ງ. ໂດຍ. ແຕ່ເພິ່ນກໍດຸດໄຖໃຫ້ເບິດແລ້ວ. ສະໄໝເພິ່ນຍັງມີເຫື່ອມີແຮງ ສະໄໝເພິ່ນຍັງກິນເງິນດຳເງິນເດືອນ ເພິ່ນກໍເລີຍວາງແຜນໃຫ້ລູກ ກໍເບິດສ່ຳນັ້ນແຫຼະ ພໍ່ເຮັດໃຫ້. ໂດຍ. ນີ້ເພິ່ນກໍເຖົ້າແລ້ວ ໄປໃສກໍຍາກ. ປີນີ້ກໍຖືວ່າເພິ່ນແຂງແຮງ ແຂງແຮງກວ່າປີກາຍນີ້. ປີກາຍນີ້ແບບ ເວົ້າງ່າຍໆ ນັບຮ້ອຍຊະ. ສຸຂະພາບເພິ່ນສຸດແຮງປີກາຍ. ໂດຍ. ປີນີ້ໄດ້ພັກຟື້ນເຍອະເນາະ. ພັກຟື້ນຫຼາຍປີນີ້ ເພິ່ນແຮງມີ ກໍຖືວ່າອົບອຸ່ນໃຫ້ແດ່. ໂດຍ. ແລ້ວເຮົາກໍບໍ່ໄດ້ວາງໃຈ ຍາມເພິ່ນເປັນໄຂ້ໄດ້ປ່ວຍ ເຮົາກໍພາເພິ່ນໄປໂຮງໝໍ ເຈັບໄຂ້ແຮງໆ. ເຕີ ເປັນຈັ່ງໃດເລື່ອງລາວ? ເລື່ອງໃດບໍ່? ເລື່ອງຕົວໃດ? ເລື່ອງນີ້ແລ້ວ ເລື່ອງການ ໄປຢູ່ຫັ້ນບໍ່? move on. ໂອເຄບໍ່? ໂອເຄ. ລໍວັນນັ້ນຢູ່. ລໍມື້ໄປ. ລໍມື້ໄປບໍ່? ແຕ່ວ່າອະນຸວ່າໄປມື້ໃດກໍກິ້ງມາແລ້ວກໍເປັນໄປໂລດ. ເພາະວ່າລົມກັບເພິ່ນແລ້ວແລ້ວ. ລົມກັບເພິ່ນແລ້ວແລ້ວເນາະ. ໂດຍ. ບ່າວນົງກະເຮັດຕາມໜ້າທີ່ຂອງສະພານບຸນແມ່ນພີ່ນ້ອງ ກໍບໍ່ໄດ້ວ່າມາອັນນີ້ດອກ. ກໍຖ້າເພິ່ນທາງນີ້ສະດວກ ເຮົາກະອຳນວຍຄວາມສະດວກໃຫ້ເພິ່ນ ໃຫ້ພີ່ນ້ອງ. ຖ້າເພິ່ນວ່າບໍ່ສະດວກ ກະແລ້ວແຕ່ເພິ່ນ. ບ່າວນົງກະຕຽມໄວ້ແລ້ວ. ມື້ນີ້ກະຊ່ວງເຊົ້າກະຖາກເສົາໄວ້ ພາຫຼານໆຖາກເສົາໄວ້ ກັບບ່າວບາງ ບ່າວຮິບຖາກເສົາ. ບ່າວບາງກໍໄປເຮັດແລ້ວບໍ່? ກໍເຫັນ ມື້ວານ ມື້ຊືນນີ້ເຂົາມາຫາ. ເອົາ ເພິ່ນມາບໍ່? ໂດຍ ກໍຖາມບ່າວນົງແລ້ວວ່າເພິ່ນມາ. ຂ້ອຍແນະນຳເພິ່ນ ຄືມາຖ່າຍໂລດ ເຖິງຊິບໍ່ມີໃຜເບິ່ງກໍຖ່າຍໂລດ. ກໍມີຜູ້ເບິ່ງດອກ. ໂດຍ ເຂົາເຈົ້າອາດຊິເບິ່ງຫຼາຍແງ່ຫຼາຍມຸມ. ໂດຍ. ກໍເລີຍໃຫ້ເພິ່ນຖາກເສົາຊ່ອຍ ຫົກເສົາ. ໂດຍ. ຫົກເສົາ 600,000 ໃຫ້ຫຼານຫາເສົາໃຫ້ນະ. ກໍຕາມທີ່ແມ່ເພິ່ນວ່ານັ້ນແຫຼະ ຕຽມໄວ້ໂລດ. ຖ້າເພິ່ນບໍ່ ຈັ່ງວ່າເພິ່ນຊິໄປຫຼືບໍ່ໄປ ກໍໃຫ້ເພິ່ນຕັດສິນໃຈເອົານະ. ໄປຫັ້ນແຫຼະບໍ່? ໄປ ໄປ ໄປພີ່ນ້ອງ ເລື່ອງດິນເລື່ອງດອນນະບໍ່ຍາກດອກ ເພິ່ນກໍວ່າຈັ່ງຊີ້ ໄປພີ່ນ້ອງ. ຊິເປັນຊື່ໃຜ ນາມໃຜກະ ມັນບໍ່ໃຊ່ບັນຫາ ໄປພີ່ນ້ອງ. ຂໍໃຫ້ເຈົ້າຂອງເງິນເພິ່ນອະນຸມັດມາກະ ບ່າວນົງກະເຮັດຕາມນັ້ນເນາະ. ນັ້ນແຫຼະ ສ່ວນທາງເອື້ອຍເພິ່ນ ເພິ່ນຊິເວົ້າກັນຈັ່ງໃດ ອັນນີ້ບ່າວນົງກໍບໍ່ຮູ້ເນາະ. ພິ່ນຊິວ່າຈັ່ງໃດກະແລ້ວ ກະບໍ່ຮູ້ຄືກັນ ວ່າຊິອະນຸຍາດລຸງອາດບໍ່ ຫຼືບໍ່ອະນຸຍາດ ບ່າວນົງກະບໍ່ຮູ້ຄືກັນເນາະ. ແຕ່ວ່າກະຖາມຄັກແນ່ແລ້ວບໍ່ ທາງເອື້ອຍ? ຖາມແລ້ວ ຖາມແລ້ວ. ເອື້ອຍບໍ່ໄດ້ວ່າຫຍັງບໍ່? ບໍ່. ຢ້ານວ່າບໍ່ໄດ້ໃດ໋. ບໍ່ແລ້ວ. ຢ້ານວ່າມີຂໍ້ແມ້. ທຸກຄົນມັນກໍຕ້ອງມີຄອບຄົວເປັນຂອງຕົວເອງນີ້ນະ ຕ້ອງເຂົ້າໃຈກັນຢູ່ໝ່ອງນີ້. ເຮົາກໍເອົາເຫດຜົນມາຄຸຍກັນ ມາລົມກັນ. ຊັ້ນກໍດີໄປພີ່ນ້ອງ ຢ້ານວ່າພໍໄປແລ້ວເວົ້າອີກແບບໜຶ່ງນະ ຫ້ວຍ ມັນກໍຊິບໍ່ໄດ້ເດ້ ມັນກໍຊິເຫດການຊ້ຳຮອຍແມ່ນພີ່ນ້ອງ. ເຫດການຊ້ຳຮອຍນີ້ ບ່າວນົງນີ້ແລ້ວ ຊິເປັນໝາຫົວເນົ່າອີກແລ້ວ ເອົາອີກແລ້ວວ່າ. ກໍບໍ່ເປັນຫຍັງ ບ່າວນົງປ່ອຍວາງແລ້ວ ບ່າວນົງເປັນຄົນປ່ອຍວາງໄດ້ຕະຫຼອດແມ່ນພີ່ນ້ອງ ປ່ອຍວາງ. ຈົບທີ່ການປ່ອຍວາງ ມັນຈະມີຄວາມສຸກທີ່ສຸດ. ເຈົ້າກໍປ່ອຍວາງໃຫ້ໄດ້. ປ່ອຍວາງບໍ່ໄດ້ຜູ້ອ່ານ. ບໍ່. ໂດຍ. ປ່ອຍວາງ ບໍ່ໄດ້ຍຶດຕິດຫຍັງຈັກຢ່າງເລີຍ ຍຶດຕິດແຕ່ກັບການເປັນຢູ່ແຕ່ລະມື້ໆໄປ. ທຳມື້ນັ້ນໃຫ້ມື້ທີ່ເຮົາມີລົມຫາຍໃຈໃຫ້ດີທີ່ສຸດກໍພໍແລ້ວ ເນາະ. ໂດຍ. ຖ້າວ່າເບິດລົມຫາຍໃຈໄປແລ້ວ ມັນຊິເປັນຫຍັງກໍຢ່າ ເອົາຕອນທີ່ເຮົາລົມຫາຍໃຈຢູ່ນີ້ກໍບໍ່ໂລບມາກ ບໍ່ອັນຄົດໂກງໃຜ ແລ້ວກໍຢູ່ໃນສິນກິນໃນທຳສາມປະການນີ້. ຍຶດຢູ່ນີ້ ອະນາຄົດຂ້າງໜ້າມັນຊິເປັນຈັ່ງໃດກໍປ່ອຍຕາມມັນໄປ. ຖ້າວ່າເຮົາກຳນົດກົດເກນໄດ້ບໍ່? ກຳນົດກົດເກນໄດ້ຢູ່ ແຕ່ວ່າເຮົາກໍຕ້ອງປ່ອຍວາງ ຄືບ່າວນົງເວົ້າ ກຳນົດໄດ້ກໍບໍ່ໄດ້ ບີບຕົວເອງໄດ້ກໍບໍ່ໄດ້ ແມ່ນບໍ່ ບ່າວນົງ? ໄປພີ່ນ້ອງ ຕາມນີ້ແຫຼະ ຕາມເພິ່ນວ່າ ບ່າວນົງກໍ ເພາະວ່າຊ່ວງຕອນນັ້ນບ່າວນົງກໍມາຖາມກ່ຽວກັບການ ເອີ້ນວ່າລຸງອາດກໍຢາກອອກຈາກນີ້ ຫຼາຍສຽງຫຼາຍຄອມເມັນກໍວ່າໃຫ້ຢູ່ນຳກັນເນາະ ບາງຄົນກໍວ່າໃຫ້ຢູ່ນຳກັນ ຢູ່ນຳເອື້ອຍ ບາງຄົນກໍວ່າໃຫ້ຢູ່ຄົນລະບ່ອນ ເພື່ອຈິດໃຈຈະໄດ້ສະຫງົບ. ໂດຍ. ຫຼາຍແງ່ຫຼາຍມຸມ. ມື້ວານນີ້ເພິ່ນກໍຖາມ ມື້ວານຊິໄປມື້ໃດ ເຈົ້າຊິໄປແລ້ວບໍ່? ມື້ໃດຊິໄປ ເພິ່ນວ່າ. ເອື້ອຍນີ້ບໍ່? ໂດຍ ເພິ່ນຖາມ ມື້ໃດເຈົ້າຊິໄປ ໄປໃສວະ? ເອົາ ເຂົາຊື້ເຮືອນໃຫ້ເຈົ້າແລ້ວ ບໍ່ແມ່ນບໍ່? ເພິ່ນຖາມຈັ່ງຊີ້ເລີຍ. ຖາມຈັ່ງຊີ້ເລີຍ. ຄືບໍ່ບອກເພິ່ນແດ່ວ່າມັນຍັງບໍ່ພ້ອມ? ມັນຍັງບໍ່ພ້ອມ ໃຫ້ພີ່ນ້ອງ ເຖິງຊິຊື້ໃຫ້ກໍຍັງບໍ່ພ້ອມ ຊິໄປຢູ່ໂຄໂລຄືກະຕໍໄມ້ມັນກໍບໍ່ແມ່ນ ການທີ່ຈະເຮັດ ຈະສ້າງຫຍັງມັນກໍຕ້ອງໃຊ້ເວລາ ບໍ່ແມ່ນວ່າຊື້ເຮືອນມາເປັນຫຼັງ ຊື້ດິນ ມັນກໍບໍ່ແມ່ນເລື່ອງງ່າຍ. ບ່າວນົງເພື່ອຊິແລ່ນມາເມື່ອກີ້ກໍຫົວຫຼັກປັບ ແລ້ວບັດນີ້ກໍເຮົາຊື້ດິນເປົ່ານີ້ ມັນກໍບໍ່ແມ່ນວ່າຊິອັນນັ້ນໂລດ ແຮງຊື້ຍາມນີ້ໃຫ້ພີ່ນ້ອງ ມັນແຮງຍາກ. ແລ້ວບັດນີ້ກໍຕ້ອງສ້າງແລນມາກວ່າຊັ້ນຊະ ເຮັດແລນມາກເປັນຂອງເຈົ້າຂອງ ຢູ່ໃນຫັ້ນວ່າຊິມີອີ່ຫຍັງໃນການໃຊ້ຊີວິດເບື້ອງຕົ້ນຂອງມະນຸດ ທີ່ອຳນວຍຄວາມສະດວກ ຂັ້ນຕອນແລກຕ້ອງມີຫຍັງ ມີຫຍັງ ອັນໄປຢູ່ໄປກັບນະໄດ້ຢູ່ດອກ ໄປຕອນເຊົ້າຕອນແລງກັບຫັ້ນໄດ້ ອັນນາ ຖ້າຢູ່ໃສມັນກໍຄືກັບການຟ້າວໄປແທ້ແມ່ ຄືກັບຊິວ່າຈັ່ງຊັ້ນເນາະ ມັນກໍບໍ່ໄດ້ນະ. ການຖາມນີ້ມັນກໍຕ້ອງຈັ່ງໃດແຫຼະ ຄັນຖາມ ຄັນຊິວ່າຈັ່ງໃດແຫຼະ ຖາມແຕ່ລະເທື່ອນີ້ ບາງເທື່ອມັນກໍກະທົບກະທັ່ງຢູ່ເດ້ ກະທົບບໍ່? ກະທົບຢູ່. ຄັນຂ້ອຍຖາມໄປບາງເທື່ອມັນກະທົບ ຂ້ອຍຊິຖາມເຈົ້າແຕ່ລະເທື່ອ ຂ້ອຍຕ້ອງຄິດເດ້. ໂດຍ. ເວົ້າໄປແລ້ວມັນຊິກະທົບຈິດໃຈໝູ່ບໍ່ ນະ ຄັນຖາມໄປແລ້ວ ມັນ ມາຄິດທີຫຼັງນະ ມັນບໍ່ທັນເດ້. ບໍ່ທັນເລີຍ. ຄັນຄືກັບຍິງປືນໄປໂປ້ງ ລູກກະສຸນອອກຈາກປາຍປືນເລີຍ ຈັ່ງມາຄິດນີ້ບໍ່ທັນແລ້ວ. ຄຳເວົ້າກໍ ຄືກັນ ຄຳເວົ້າຄືກັບກະສຸນປືນ ເວົ້າອອກໄປແລ້ວດຶງຄືນບໍ່ໄດ້. ແມ່ນ ຄຳເວົ້າກໍຄືກັນນະ. ເປັນຫຍັງເລີຍ ມື້ນີ້ກໍເລີຍບອກເພິ່ນ ຍິ່ງດີເລີຍວ່າເນາະ. ບອກເພິ່ນໃຊ້ເວລາແດ່ເນາະ. ຈັກເຄິ່ງເດືອນເນາະ. ກໍບໍ່ແນ່ ມັນຂຶ້ນກັບສະພາບອາກາດ ເພາະວ່າເບິ່ງໃນນີ້ກໍຕົກແຕ່ເຊົ້າພຸ້ນ ຂ້ອຍກໍຈ້ອງຊິເຮັດງານ ຕົກຄ່ອຍໆ ບໍ່ວ່າ ກໍບໍ່ລົງມາຮັບ ເອົາໄປນຳກໍໄດ້ ໄປເຮັດນຳກໍໄດ້ ກໍຕອບນະ. ບໍ່ຍາກດອກ ບໍ່ໃຫ້ຍາກນຳເລື່ອງ ເຮົາມີທີມງານເຮົາຢູ່. ມີທີມງານໃຫ້ລູກຫຼານຊ່ອຍ ລູກຫຼານເພິ່ນກະເປັນງານຢູ່ ເພາະວ່າເພິ່ນກະອາໄສນຳບ່າວຄືກັນ. ໂດຍ. ເພິ່ນກໍບໍ່ມີເງິນມີຄຳ ເພິ່ນກໍຫາເຊົ້າກິນຄ່ຳຄືກັນເນາະ. ບໍ່ຈ້າງເພິ່ນກໍຈ້າງ ເພິ່ນກໍຫາເງິນຫາຄຳຄືກັນ ເພິ່ນກໍບໍ່ໄດ້ເອົາແພງສ່ຳ ແບ່ງກັນກິນເນາະ. ເພິ່ນກໍຄ້າຍໆວ່າເພິ່ນກໍບໍ່ໄດ້ເອົາແພງສ່ຳກັບຊ່າງທົ່ວໄປ. ເພິ່ນລົງມືແລ້ວບໍ່? ຊິລົງແຫຼະ. ເຊົ້ານີ້ເພິ່ນກໍຖາກ ພາກັນຖາກເສົາ ບາກເສົາ ມື້ອື່ນມື້ຮືກໍຕຽມແລ້ວ. ຄັນບໍ່ມີບັນຫາກໍຕາມນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ. ກ່ອນຊິໄປ ກ່ອນຊິຈາກ ມັນກໍຕ້ອງ ຊິວ່າຈັ່ງໃດແຫຼະ ຊັດເຈນຄັກແນ່. ຖ້າໄປແລ້ວມີບັນຫາຈັ່ງໃດ ຊິວ່າບ່າວນົງມາຍຸແຍ່ໃຫ້ຄອບຄົວແຕກແຍກ ໃຫ້ຍາດຕິພີ່ນ້ອງຜິດກັນ. ບໍ່ແລ້ວ ບ່າວນົງ ອັນນີ້ກໍ ຜູ້ທາງນີ້ນີ້ມັນຊິແບບ ເປັນຊິວ່າແຫຼະ ບໍ່ມີຄວາມສຸກແຫຼະ. ອັນຜູ້ທີ່ຊ່ອຍນີ້ກໍ ໂອ້ ກໍຢ້ານຄືກັນເດ້ເວີຍ ເຮົາກໍປ້ອງກັນໄວ້ເນາະ. ໂດຍ. ຄັນບໍ່ເປັນຫຍັງກໍດີ ພໍ່ແມ່ພີ່ນ້ອງ ຄັນບໍ່ເປັນຫຍັງກໍ ເອົ້າ ຈັ່ງໃດກໍແລ້ວແຕ່ເນາະ. ຖ້າຕິດຕາມຕອນຕໍ່ໄປ ພໍ່ແມ່ພີ່ນ້ອງ ວ່າເພິ່ນຊິເປັນຈັ່ງໃດ ຢູ່ບ່ອນໃດ ໃຫຍ່ຫຼືນ້ອຍ ພໍ່ແມ່ພີ່ນ້ອງ. ເຮົາກະຕຽມໄວ້ແລ້ວ ພໍ່ແມ່ພີ່ນ້ອງ ສະນັ້ນພໍ່ແມ່ພີ່ນ້ອງບໍ່ຮູ້ ເຮົາກໍເລີຍມາບອກພໍ່ແມ່ພີ່ນ້ອງ ມາບອກມື້ນີ້ແຫຼະ. ປົກກະຕິກໍມີແຕ່ຖາມມື້ນັ້ນເນາະ. ໂດຍ. ມີແຕ່ເຮົາຖາມຊື່ໆ. ອັນນີ້ຄືບ່າວນົງແຈ້ງແລ້ວເນາະວ່າ ແບບເຮືອນແລ້ວເນາະ. ແມ່ນ. ໂດຍ. ແຕ່ວ່າເຮົາກະຖ້າຟັງເພິ່ນອະນຸຍາດອີກເທື່ອໜຶ່ງນະ ເພາະບ່າວນົງກໍຍັງບໍ່ໝັ້ນໃຈເດ້. ໂດຍ. ບ່າວນົງກໍຍັງບໍ່ໝັ້ນໃຈວ່າເພິ່ນອະນຸຍາດ ເພາະວ່າເຮົາກະຕ້ອງຟັງສອງກຳສອງຝ່າຍເນາະ ແມ່ນເປັນເນາະ. ເລື່ອງຊ່ອຍເພິ່ນກໍຊ່ອຍແນ່ນອນ ໄປເປັນຫຍັງເອີຍ. ເອົ້າ ເຈົ້າມີອີ່ຫຍັງຢາກເວົ້າເພີ່ມເຕີມບໍ່? ບໍ່ມີແລ້ວ. ບໍ່ມີບໍ່? ໂດຍ. ຍັງບໍ່ມີ ເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງເພິ່ນ. ບໍ່ມີ ກໍບ່າວນົງບໍ່ຖາມ ກໍຂ້າກໍບໍ່ມີຫຍັງເວົ້າ. ບ່າວນົງກໍມີແຕ່ຖາມເລື່ອງນີ້ແຫຼະ ເລື່ອງອາການຂອງເພິ່ນ ແລ້ວກໍເລື່ອງຂອງ ໂດຍ. ການຊິອອກຈາກນີ້ ວ່າມັນໂອເຄບໍ່ ມັນບໍ່ມີບັນຫາຫຍັງບໍ່ ພາຍໃນອະນາຄົດຂ້າງໜ້າແບບນີ້. ຄັນວ່າບໍ່ມີຫຍັງກໍດີ ພໍ່ແມ່ພີ່ນ້ອງ. ໂດຍ. ເອົ້າ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍຊິຈົບພຽງເທົ່ານີ້ແຫຼະ. ມາຢ້ຽມຢາມຖາມຂ່າວໄດ້ມື້ນີ້ ເພາະວ່ານ້ອງກະບໍ່ໄດ້ຖ່າຍ ເມື່ອກີ້ຊິໄປເຮືອນນ້ອງລອຍ ໄປຫານ້ອງລອຍ ແລ້ວກໍເລີຍມາພີ້ ພໍ່ແມ່ພີ່ນ້ອງ. ພໍດີບໍ່ໄດ້ໄປຫານ້ອງລອຍດົນ ແລ້ວກໍບໍ່ໄດ້ໄປຫານ້ອງຄຳຕາດົນໆ. ອ່ະ ມື້ນີ້ຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນທີ່ຮັບຊົມ ໃຫ້ກຳລັງໃຈ ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ປ້າລຸງ. ໂດຍ ຂອບອົກຂອບໃຈເດີ. ຂອບອົກຂອບໃຈ FC ແລະກະຜູ້ໃຫຍ່ທຸກທ່ານທີ່ຕາມມາຕະຫຼອດເນາະ ເປັນກຳລັງໃຈໃຫ້ມາຕະຫຼອດ. ໂດຍ. ຂໍຂອບອົກຂອບໃຈ ມື້ນີ້ບ່າວນົງເພິ່ນມາຢ້ຽມອີກແລ້ວ. ໂດຍ. ຢຸດໄປສອງມື້. ໂດຍ ຝົນຕົກເນາະ ນ້ອງເດີ. ນະ ຂອບອົກຂອບໃຈ.